ເອົາຕະປູກີດເນາະ. ຕະປູກີດມັນ ມີແຕ່ເຄື່ອງໄຟຟ້າ ບໍ່ມີອັນໄຟ. ບໍ່ມີໄຟ ເອົາອອກມານີ້ຈັກແພງເຕີບບໍ່ຈັກເນາະ ມັນໄກເນາະ. ເອີ ແພງເຕີບ ມັນໄກ. ຮັບ 20,000 ປາຍພຸ້ນຈັກ. ສາຍໄຟໄດ້ຊື້ເອງອີກ ສາຍໄຟລາງເທື່ອເນາະ. ແມ່ນ. ຊ່ຳໃດຊ່ຳໜຶ່ງເຂົາບໍ່ຢາກອັນນັ້ນນະ ຂໍເຂົ້າຫຼັກນຳໝູ່ອີກ ໝູ່ພວກໃດເຂົາຊື້ຫຼັກກ່ອນ. ເນາະ. ຈັດສັນເພິ່ນມາລັກໄຟລົງມາຢາຍ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງເມືອງໄທ ຝັ່ງລາວ ຫຼືວ່າທາງຕ່າງປະເທດພີ່ນ້ອງ ແມ່ໆ FC ໄດ້ເຂົ້າມາເບິ່ງມາຊົມເນາະພີ່ນ້ອງເນາະ ເຂົ້າມາຕິດຕາມພີ່ນ້ອງເອີຍ. ຕອນນີ້ຍັງຢູ່ເຮືອນຂອງນ້ອງແຕ້ເນາະພີ່ນ້ອງເນາະ ຂອບຄຸນ ຂອບຄຸນທຸກກຳລັງໃຈເນາະ ທຸກຄອມເມັນ ທຸກການຕິຊົມພີ່ນ້ອງເນາະ. ພໍດີທາງທີມງານມາ ທີມງານເຂົາບໍ່ຈິດບໍ່ແສນເນາະ ນ້ອງໆ ໜຸ່ມໆ ມານີ້ ກໍນັ່ງລົມກັນ ບ່າວວຽງກໍຍັງບໍ່ໄດ້ເມືອພີ່ນ້ອງເນາະ ນັ່ງລົມນັ່ງຫຼິ້ນນຳກັນ ດົນໆ ແລ້ວບໍ່ໄດ້ພໍ້ກັນກັບຊຸມເພິ່ນ ດົນເຕີບແລ້ວ ແຍກທາງກັນ ຕັ້ງແຕ່ອັນຊ່ວງທ້າຍເຂົາອັນພໍ່ຈ້ອຍເຂົາໄອ້ມົດນະເນາະ ກໍບໍ່ໄດ້ຄ່ອຍໄປນຳກັນ ແລ້ວກໍມາມື້ນີ້ກໍມາພໍ້ກັນ ກໍນັ່ງລົມກັນ ບາດນີ້ຖ່າຍຄລິບ ກໍຊິຖ່າຍຄລິບນີ້ ເພິ່ນມຸງໃກ້ຊິແລ້ວແລ້ວລະນຳຫັ້ນເນາະ ເພິ່ນມຸງໃກ້ຊິແລ້ວແລ້ວລະ ທາງບ່າວວຽງເອງກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ບ້ານນ້ອງເອີຍ. ພີ່ນ້ອງເອີຍ ຊິແລ້ວແລ້ວພີ່ນ້ອງເອີຍເນາະ ຊິແລ້ວແລ້ວ ເພິ່ນມຸງຈະແລ້ວແລ້ວພີ່ນ້ອງເອີຍເນາະ ຈະແລ້ວແລ້ວ ຕອນນີ້ ເອົາສັງກະສີຂຶ້ນໄປແຜ່ນສຸດທ້າຍເນາະ ພີ່ນ້ອງເນາະ ແຜ່ນສຸດທ້າຍ. ພີ່ນ້ອງເອີຍ ປູນເພິ່ນ ເປັນໄມ້ເນາະ ໄມ້ທີ່ວ່າເຫຼືອ ນີ້ຜົມກົບຕຽງ ລໍແຕ່ວ່າເພິ່ນຈະເຮັດອຸປະກອນ ເຮັດນັ້ນເຮັດນີ້ຫັ້ນແຫຼະພີ່ນ້ອງເອີຍ. ເຫຼືອແຜ່ນສຸດທ້າຍພີ່ນ້ອງເນາະ ເຫຼືອແຜ່ນສຸດທ້າຍ. ຊິເປັນຫຍັງ ສະບາຍດີເບິດໂລດແຫຼະ ສະບາຍດີເພິ່ນໂລດແຫຼະ ເພິ່ນມາ ຊິເປັນຫຍັງ. ມາລະໃຫ້ບໍ່ກ້າມາເລີຍເນາະ. ມາແລ້ວ ອັນບໍ່ຄິດ ຂ້ອຍບໍ່ໄດ້ເວົ້າຫຍັງໃຫ້ເຈົ້າ. ໂດຍ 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 ກໍຄືມາເລີຍ. ຕອນນີ້ເພິ່ນກໍ ໂດຍ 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 ເອົາ ເອົາ ອັນແຫຼະ ວັນນີ້ເພິ່ນຊິໃສ່ໄມ້ສະຫຼະ ໃສ່ແປ້ນລົມພີ່ນ້ອງເນາະ ໃສ່ແປ້ນລົມແລ້ວກໍອັນນັ້ນ ໂດຍ ໂດຍ. ບໍ່ຈິດ ເດືອນຈຶ່ງເຫັນໜ້າເທື່ອໜຶ່ງເນາະ ບໍ່ຈິດ. ເນາະ ຍັງຫຼໍ່ຄືເກົ່າຢູ່ຕິ. ຍັງຫຼໍ່ຄືເກົ່າແຫຼະ ບໍ່ຈິດເອີຍ ຍັງຫຼໍ່ຄືເກົ່າແຫຼະເນາະ ຫຼໍ່ເໝືອນເດີມ. ໂດຍ ໂດຍ ໃສ່ແປ້ນລົມ ມຸງເຫຼືອແຜ່ນສຸດທ້າຍພີ່ນ້ອງເນາະ ເພິ່ນໃສ່ແປ້ນລົມແລ້ວນີ້ກໍແມ່ນໃສ່ລົບກັນສາດໂຕນັ້ນກໍແມ່ນສຳເລັດ. ແຜ່ນສຸດທ້າຍ ບໍ່ແອນ ເມືອເອົາເງິນບໍ່ ບໍ່ແອນນະ? ເມືອຫຍັງ? ເມືອເອົາເງິນບໍ່ ມາໃຫ້ຊ່າງ ຫຼືວ່າເມືອເອົາເງິນ ເມືອໃຫ້ຄ່າຊ່າງບໍ່? ຫຼືວ່າໄປເບິ່ງກ່ອນ ຫຼືວ່າບໍ່ມີຊ່ຳບໍ່ຈັກ ບໍ່ມີຄ່າຊ່າງນີ້ໃຈໄດ້ນີ້ຫວາ. ເພິ່ນຢູ່ເທິງພຸ້ນແຫຼະ. ເຮັດຈັ່ງໃດບໍ່ສາລີ? ໃຈ ຂອບໃຈ ພະຍາຍາມມັນຫາ ມັນອ່ອນເນາະ ມັນອ່ອນເດ້ ມັນອ່ອນຢ້ານເດ້. ແຜ່ນໜຶ່ງເນາະ ແມ່ນບໍ່? ຕໍ່ແລ້ວມັນບໍ່ສຸດແຜ່ນດຽວ ມັນ 6 ແມັດ. ມັນບໍ່ໄດ້ສຸກຈະເບົາ ມັນເຫຼືອງແດດ ເຫຼືອງມາແດດບໍ່? ໂດຍ ເຫຼືອງສຸກແລ້ວນີ້ ມັນເຫຼືອງແດດ. ຕອນນີ້ທາງຊ່າງກະກຳລັງຕອກແປ້ນລົງເນາະ. ສ່ວນເສົາຕົວນັ້ນໄດ້ສະ ຊ່າງເຮົາຈະຫາໃຊ້ຕົວນີ້ ເພິ່ນສັ່ງມາແລ້ວ ເພິ່ນຍັງສັ່ງຢູ່. ເສົາຍັງເສົາດິນບໍ່? ເສົາໄມ້ນີ້ແຫຼະ. ເສົາໄມ້. ອໍ ເສົາໄມ້ ເສົາໄມ້. ນີ້ເພິ່ນຄິດວ່າເອົາ ເຫັນເວົ້າ ເຫັນວ່າສັ່ງໃຫ້ທາງອ້າຍເວົ້າດິ ອັນເພິ່ນຊິຫາເສົາມາໃຫ້ເຮືອນປ້າແກ້ວແຫຼະ ເພິ່ນຊິເອົາໂຕນີ້ເຂົ້າມາເລີຍນະ. ກວ້າງກວ່າເກົ່າເດ້ຊະເນາະ ອັນນີ້ ອັນນີ້ນະເປັນເຮືອນຄົວເນາະ ຄົວນອນ. ເປັນເຮືອນຂອງອັນປ້າແກ້ວ ພີ່ນ້ອງ ໂຕນີ້ເຮືອນຂອງແມ່ຕູ້ແກ້ວເພິ່ນ ລາວກໍຕາບເອົາດີເດ້ ເຮືອນຊານລາວກໍຕາບເອົາຕາບຢູ່. ແລ້ວພີ່ນ້ອງເນາະ ທາງອັນໄມ້ເຊື້ອລາໄມ້ຫຍັງຂອງເພິ່ນນີ້ກະ ເພິ່ນກໍໃຫ້ໃສ່ຈົນມັນພໍເນາະ ພີ່ນ້ອງເນາະ ໃສ່ຈົນພໍນີ້ແຫຼະ ພີ່ນ້ອງເອີຍ ໄມ້ອັນໃນເລື່ອງເຮືອນຄົວນີ້ ກໍໃສ່ຈົນພໍເນາະ ໃສ່ຈົນພໍ. ທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ວ່າແນວໃດດອກ ມີແຕ່ວ່າຕົວຫຼັງຄາເທົ່ານັ້ນເນາະ ເພິ່ນເລື່ອງໄມ້ເລື່ອງຫຍັງນີ້ ຄືວ່າເພິ່ນເອົາມາໃສ່ຈົນພໍ ພີ່ນ້ອງເອີຍ. ມີແຕ່ວ່າຫຼັງຄາເທົ່ານັ້ນທີ່ວ່າເພິ່ນເຂົ້າມາໃໝ່ເນາະ ແຕ່ວ່າເລື່ອງໄມ້ເລື່ອງຫຍັງນີ້ຄືວ່າແລ້ວຮຽບຮ້ອຍສົມບູນ ພີ່ນ້ອງເອີຍເນາະ. ແລ້ວພີ່ນ້ອງເອີຍ ເພິ່ນເຮັດງາມເຮັດຫຍັງແລ້ວກໍມີແຕ່ວ່າດູແລຫັ້ນແຫຼະ ພີ່ນ້ອງເນາະ ຄວາມດູແລໃນອັນນັ້ນນີ້. ເປັນດອກບັນໄດ ນັ້ນ ມີແນວເກາະແນວຫ້ອຍ. ໂອ້ ໂດຍ ໂດຍ ໂດຍ. ເຮືອນເພິ່ນຍັງງາມແຫຼະ ເຮືອນເພິ່ນ ງາມ ງາມຢູ່ ຊິມອດໝົດແລ້ວ ໝົດແລ້ວ. ອິນບັອກ ພີ່ນ້ອງເອີຍເນາະ ພຸ້ນ ໃຫ້ແມ່ຕູ້ແກ້ວຕົ້ມຫຍັງເດ້ ແມ່ຕູ້ຄວັນກຸ້ມຢູ່. ອໍ ໜຶ້ງເຂົ້າ ໂດຍ ດັ່ງເດີມຊິໜຶ້ງເຂົ້າ ພີ່ນ້ອງເອີຍເນາະ. ນ້ຳນີ້ດຽວມັນເໝັນຕິແມ່ຕູ້ ໃຊ່ນີ້ ມັນເກົ່າເນາະ ອັນມັນຍັງໃໝ່ແຫຼະ ມັນອັນຂິວ ຕ້ອງລ້າງເລື້ອຍໆ ຕ້ອງໃສ່ນ້ຳແຊ່ເລື້ອຍ ໆ. ເຈົ້າຈື່ເຮົາຢູ່ບໍ່? ອໍ ໂຕ ຊ່າງວ່າແທ້ ໂຕ ສະບາຍດີ. ໂດຍ ສະບາຍດີ. ບໍ່ຈື່ແນວໃດເນາະ ມາພ້ອມພະອາຈານຊຸຕະກີ້ ຢູ່ປ່າອ້ອຍນັ້ນ. ມັນດົນເດ້ລະ ຈັກປີລະ? ຄົນບໍ່ໄດ້ ບໍ່ຈື່. ບໍ່ ຈັກປີແລ້ວ? ໂອ້ຍ 2 ປີທີ່ຫຼັງບໍ່ ຢູ່ປ່າອ້ອຍນະ ຕອນພະອາຈານມານະ. 2 ປີບໍ່ເນາະ ລາວກໍ 2 ປີທີ່ຫຼັງເລີຍ. 2 ປີ ເນາະ ແຕ່ເກົ່າມັນບໍ່ມີຜູ້ເທຜູ້ຫຼໍ່ແບບນີ້ ອັນນີ້ມັນລົງບໍ່ໄດ້. ແຕ່ກີ້ເພິ່ນແບບນີ້ບໍ່ໄດ້ ກີ້ບໍ່ໄດ້ມີຄົນເທຄົນຫຼໍ່ແຕ່ກີ້. ບໍ່ ບໍ່ປານໃດ ມີແຕ່ຄົນຫຼໍ່ບາດນີ້ ບາດນີ້ມີແຕ່ຄົນຫຼໍ່. ຍ້ອງ ຈື່ອີ່ຫຼີ ເນາະ. ເອົາ ບໍ່ແສນກໍຍັງບໍ່ຈື່ລະ. ບໍ່ແສນຕິ ບໍ່ ເພິ່ນວ່າປົດເນາະອອກ. ເຮັດຫຍັງຊະຊຸມື້ນີ້? ຊຸມື້ນີ້ກໍໄປຫາກິນ ຫາໜໍ່ໄມ້ໜໍ່ມັນ ຫາໜໍ່ໄມ້ໜໍ່ມັນ. ສ້າງພັກຜ່ອນ ສ້າງພັກເຮັດກິນ. ໄດ້ຍິນຂ່າວວ່າເອົາສາວເຖົ້າມາຢູ່ນຳແມ່ນບໍ່? ສາວເຖົ້າໃນໃສ? ມີ ບໍ່ຫຍອກເລີຍ ບໍ່ຫຍອກ ບໍ່ຫຍອກ. ໃຫ້ແກມາສ້າງຄອບສ້າງຄົວໃໝ່ຫວາ? ໃກ້ແລ້ວ ໃກ້ແລ້ວ ໃກ້ຈະສຳເລັດແລ້ວ. ເຖິງບໍ່? ເຖິງ. ໂອເຄ. ມີແນວຕັດຊ້ຳຕິ? ເອົາຫຍັງຕັດບັດ? ມັນຈະປູກອີກ ມັນໄດ້ບໍ່ຢາກກ້ຽງປານໃດເນາະ. ມັນບໍ່ມີອັນໄຟຟ້າພີ່ນ້ອງເອີຍ. ເອົາ ເຮັດໄປຕາມເຮົາເຮັດຫັ້ນແຫຼະ. ເຫັນແລ້ວບໍ່ແມັດ? ບໍ່ ບໍ່ເຫັນ ອັນແມັດ ອັນເພິ່ນມາໃຫ້ກິນ. ໄປປະໄວ້ໃສ? ຢູ່ເທິງກັບຫຼັງຄາກໍບໍ່ເຫັນ. ເອົາຕະປູກຣີດເນາະ ຕະປູກຣີດ. ມີແຕ່ເຄື່ອງໄຟຟ້າ ບໍ່ມີອັນໄຟ. ບໍ່ມີໄຟ ເອົາອອກມານີ້ຈັກແພງເຕີບບໍ່ຈັກເນາະ ມັນໄກເນາະ. ແພງເຕີບ ມັນໄກ. ຮັບ 20,000 ປາຍພຸ້ນຈັກ. ສາຍໄຟໄດ້ຊື້ເອງອີກ ສາຍໄຟລາງເທື່ອເນາະ. ແມ່ນ. ຊ່ຳໃດຊ່ຳໜຶ່ງເຂົາບໍ່ຢາກອັນນັ້ນນະ ຂໍເຂົ້າຫຼັກນຳໝູ່ອີກ ໝູ່ພວກໃດເຂົາຊື້ຫຼັກກ່ອນ. ເນາະ. ຈັດສັນເພິ່ນມາລັກພາຍລົງມາຢາຍເນາະ. ມັນບໍ່ແມ່ນແບບວ່າຊາດຈັດສັນແທ້ນະອັນນີ້. ໂອ້ ເດ້ ຈັດສັນແບບໂຈ່ງແຈ້ງ. ແມ່ນໆໆ ຈັດສັນແບບໂຈ່ງແຈ້ງ ເຫັນວ່າເຂົາລັກພາຍລົງເລີຍ. ແມ່ນ ຖ້າແຖວນັ້ນນະ ແບບແຖວບ້ານທາດບ້ານຫຍັງເນາະ. ແມ່ນ. ຄັກແລ້ວເຂົາເຮັດອັນນະ. ອັນຕົວນັ້ນດິນນີ້ມັນຈະຄືວ່າແລ້ວ ກໍໄດ້ເອົາໄວ້ພ້ອມ ມັນແຄມທາງ. ມັນກໍຈັດສັນຢູ່ໃນ ກໍລົງທຶນຫຼາຍ ກໍຄ່າດິນຢູ່ສູງກໍຄືເກົ່າ. ແມ່ນໆ ຄຸ້ມຄ່າ. ໂອ້ຍ ຄົນໃກ້ກັນບໍ່ເວົ້າບໍ່ມ່ວນກັນ. ແນວຕັດພີ່ນ້ອງເອີຍ ແນວຕັດມັນ ແຜ່ນໂຊດາ ແຜ່ນສຸດທ້າຍເນາະ. ແມ່ນ. ແຜ່ນສຸດທ້າຍ ບໍ່ເຖິງ ບໍ່ເຖິງເນາະ. ມັນຈັກແມັດ ຄູນຈັກແມັດອັນນີ້? ນີ້ຮະ ມັນໄມ້ນີ້ມັນມີແຕ່ 4 ແມັດ ໄມ້ນີ້ຕິ ໄມ້ກະດາດ 6 ແມັດ. ສ່ວນອັນນ່າ ຫ້ອງໂຕເກາະອອກນີ້ຫາ 6 ແມັດຕິ ໄມ້ສະດາດນີ້ມີແຕ່ 4 ແມັດ ຕ້ອງໄດ້ຕໍ່. ມັນເກາະອອກນີ້ມັນໃຫຍ່ກວ່າເຮືອນຫຼັງໃຫຍ່ພີ້ເນາະ ໃຫຍ່ກວ່າເຮືອນຫຼັງໃຫຍ່ ເພາະເພິ່ນເຮັດຫ້ອງຄົວກັບຫ້ອງອັນນັ້ນ. ເບິດເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຖືກມື້ເນາະ ເອົາ ເວົ້າຂໍອະນຸຍາດນຳແຂ້ງຂາເຮົາ ມັນອີ່ມເຊົາແລ້ວເນາະ. ຖືກມື້ຢາກນອນຢູ່ເທິງເຮືອນ ໄປນອນເນາະ. ຖືກມື້ຢາກລົງມາ ຫຼາຍຄົນເດ້ບໍ່ຈິດ ເພິ່ນກໍຊິເຮັດເພື່ອອະນາຄົດນ້ອງໆ ມາຫຍັງແນມນຳຫັ້ນແຫຼະ ຂ້ອຍວ່າ ຫຼາຍຄົນ ຈັກນ້ອງນຸ່ງເພິ່ນ ຈັກ ເຮືອນໄມ້ ຈັກເຮືອນດິນນະ ມີເບິດນະ ຈັກຫ້ອງໄມ້ຫ້ອງດິນມີເບິດ ເບິດເທົ່ານັ້ນ ຄວາມຮັກຄວາມແພງເພິ່ນ ພີ່ນ້ອງເອີຍ ຈັກຊິຫາຄຳໃດມາເວົ້າ. ແຕ່ວ່າອັນ ໃນເລື່ອງອັນການເຈາະນ້ຳນີ້ ຍັງບໍ່ຮູ້ບໍ່ວ່າມື້ໃດ? ແມ່ນໆໆ ມີແຕ່ວ່າດຽວຕອນກັບນີ້ ດຽວຊິໄປຖາມເບິ່ງທາງອ້າຍໝານ. ອໍ ຄຳວ່າໄລ່ນ້ຳມານະແມ່ນມາເຈາະ. ແມ່ນ. ຄັນວ່າອ້າຍໝານວ່າ ໂອເຄ ຕົກລົງມື້ອື່ນ ອ້າຍຊິອັນນ່າ ແກ່ນ້ຳມາເລີຍ ກະຊິບອກເພິ່ນມາເລີຍ. ໂອ້ ເຂົາເຮັດເຂົາແລ້ວ ຄືວ່າຫັ້ນແຫຼະ. ໂດຍ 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 ຄືຄວາມສະດວກສະບາຍເນາະ. ແມ່ນ. ສົມມຸດວ່າຊ່າງເພິ່ນເຮັດຕໍ່ໄປ ສົມມຸດມີນ້ຳມີຫຍັງກໍຍັງວ່າ ເຮົາກໍຊິ ສົມມຸດວ່າໄດ້ເທພື້ນໂຕນີ້ ມັນກໍຕ້ອງໃສ່ນ້ຳອີກ. ແມ່ນ. ຖ້າວ່ານ້ຳກອກຫຍຸ້ມນີ້ກໍຊິບໍ່ທັນອີກເດ້ ເທພື້ນ ມັນກໍຕ້ອງໄດ້ອັນນັ້ນອີກເດ້. ມັນຕ້ອງໃຊ້ນ້ຳຫຼາຍເທພື້ນ. ກໍລໍເບິ່ງໄປເນາະ. ແມ່ນໆ ເບິ່ງໄປກ່ອນພີ່ນ້ອງເອີຍ. ຜູ້ມາກະກຳລັງ ພຸ້ນແຫຼະຊະພີ່ນ້ອງເນາະ. ຄລິບນີ້ກໍໄດ້ເບິ່ງໄປນຳກັນຍາວໆ. ສຳລັບຄລິບນີ້ເດີພີ່ນ້ອງເນາະ ຈົບໄປ ດຽວກໍມຸງແຜ່ນນີ້ກໍຊິແລ້ວແລ້ວພີ່ນ້ອງເອີຍເນາະ. ບໍ່ແມ່ນເຮົາຢຽບແລ້ວໄມ້ກົງໄມ້ຫຍັງລົງບໍ່? ແມ່ນ ບໍ່ໄດ້ ໂຕໄປເບິ່ງດູວ່າເຮົາຊິຄັກ ເຈົ້າລະຢຽບໄມ້ບໍ່ໄດ້. ແຕ່ວ່າເຮົາຢຽບແລ້ວໄມ້ມັນເອນ. ຫ້າງກໍຢ່າມັນ ຕາມມັນຫ້າງ ວ່າໄດ້ ບໍ່ໄດ້ແບບ ມັນບໍ່ໄດ້ ນີ້ມັນບໍ່ ເຈົ້າມັນຄືລາຄືຕິດ ຫ້າງວັດກໍຄືວ່າເກົ່າແປກ ເລື່ອງກະແທກບໍ່ຖືກ ເພາະວ່າ ແທ້ພີ່ນ້ອງເອີຍເນາະ ຄືວ່າຫັ້ນແຫຼະ ມາຖ່າຍຄລິບຖ່າຍຫຍັງ ຕຽງນີ້ກະນັ່ງຮົ່ມນັ່ງເຢັນ ຄືວ່າເພິ່ນເຮັດໄວ້ນັ່ງໄວ້ຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ໄວ້ນັ່ງຢູ່ນີ້ສຳລັບມາຫຼາຍໆຄົນ ຫຼາຍໆທ່ານ ລົງມາເບິ່ງມາຊົມ FC ຄອມເມັນຕ່າງໆນານາ ຄືວ່າທາງຜູ້ໃຫຍ່ໃຈດີ ທາງເອື້ອຍທາງນັ້ນເພິ່ນກໍເອົາໃຫ້ໃຊ້ຈົນພໍເນາະ ໄມ້ກະ ເລື່ອງຫ້ອງຄົວຫ້ອງຫຍັງກະ ເພິ່ນກໍໃຫ້ໃຊ້ຈົນແລ້ວລຽບຮ້ອຍ. ໃນຊຸດອັນນັ້ນ ທາງບ່າວແອນເພິ່ນຊື້ມາກໍຊື້ມາແຕ່ສັງກະສີ ຕົວໄມ້ທີ່ວ່າເພິ່ນເອົາຂຶ້ນເຮັດໃນເລື່ອງເຮືອນຄອກເຮືອນຄົວນີ້ກໍແມ່ນແລ້ວພີ່ນ້ອງ. ກໍດີສ່ຳນີ້ແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນເນາະພີ່ນ້ອງ ເພິ່ນເຮັດສານຕໍ່ຖືວ່າສຳເລັດພີ່ນ້ອງເອີຍເນາະ. ທາງແມ່ຕູ້ແກ້ວເພິ່ນກໍອັນ ໜຶ້ງເຂົ້າພີ່ນ້ອງເອີຍເນາະ ໜຶ້ງເຂົ້າໜຶ້ງນ້ຳ. ໂຕນີ້ເພິ່ນກໍຊິໄປເຮັດໂຕອັນນັ້ນ ນະຫັ້ນກໍເຂົາເຈົ້າແກ່ອັນໄມ້ແກ່ຫຍັງໄປແລ້ວ ເຂົາຊິເຮັດເຮືອນ ຕໍ່ໄປຊິເປັນເຮືອນເບິດແຫຼະແຖວນີ້ນະພີ່ນ້ອງເອີຍ ຊິເປັນເຮືອນຄົນເບິດແຫຼະຕໍ່ໄປນະເນາະ. ມີແຕ່ວ່າຝາກແມ່ໆພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ ໜຶ້ງເຂົ້າ. ຄວັນເນາະ. ໂອ້ ໜຶ້ງເຂົ້າກິນກັບຕົ້ມຂຽດ ແລງພຸ້ນແຫຼະ. ໜຶ້ງໄວ້. ໂດຍ ມາຊ່ວຍໃນລວກຜັກ. ຈະລວກຜັກບໍ່ເມື່ອກີ້ນີ້ນະ? ໂດຍ ອໍ ລວກຜັກກິນກັບຕົ້ມຂຽດພີ່ນ້ອງ. ສະບາຍເດີ ໂດຍ ເບິ່ງແນວມື. ໂຕນີ້ນີ້ ສົມມຸດວ່າໄດ້ເຮືອນໃໝ່ເຮືອນຫຍັງນີ້ ປະໄວ້ເລີຍບໍ່ໂຕນີ້? ປະບໍ່ໄດ້ນັ້ນນະ. ບໍ່ໄດ້ມ້າງບໍ່? ບໍ່. ອໍ ໄວ້ເຮັດອັນເປັນຫ້ອງຂອງຄົວເລີຍເນາະ. ບໍ່ໄດ້ເຮັດເຮືອນຄົວ ເຮັດຢູ່ພື້ນເລີຍ ໄປຢູ່ພຸ້ນກໍເຮັດຢູ່ພຸ້ນ. ໄມ້ອັນນີ້ແຕ່ແບບວ່າແຜ່ນໜຶ່ງສອງແຜ່ນກໍມູນຜົວເດ້. ບໍ່ໄດ້ເບິ່ງນະ ປະໄວ້ເບິ່ງຕາງໜ້າຜົວ. ໂດຍ. ໂອ້ ໄມ້ນັ້ນໄມ້ອັນນີ້ນະ. ບໍ່ ກະເຮົາເອົາໄວ້ ສົມມຸດວ່າເຈົ້າຫຼັງຟືນຫຼັງໄຟ ເຈົ້າຫຼັງຢູ່ນີ້ກໍໄດ້ ບໍ່ຕ້ອງໄປຫຼັງຢູ່ເຮືອນໂຕນັ້ນ ມັນຈັ່ງບໍ່ອູດຊີ້ນັ້ນ. ກໍໄດ້ ຄັນບໍ່ແມ່ນຍາມຝົນ. ແມ່ນ ຍາມຝົນແລ້ວມັນດັງບໍ່ໄດ້ແລ້ວ ນ້ຳຖ້ວມໝົດ. ນ້ຳຖ້ວມໝົດບໍ່? ນ້ຳຖ້ວມໝົດ. ນີ້ແຫຼະ ເບິ່ງວ່າມັນອູດ ສົມມຸດວ່າເຮົາຈຸ ຄຳວ່າຖ່ານນີ້ ມັນຊິບໍ່ຄວັນແຮງສ່ຳນີ້. ອັນນີ້ມັນບໍ່ມີຖ່ານເນາະ ແຕ່ຕາງແບບນີ້. ຄວັນ ຄວັນ. ກໍມີ ແຕ່ດັງໄມ້. ຖ່ານກໍໄດ້ດັງຫວ່າງເບົາອີ່ຫຼີມາເຮັດເຮືອນນາງແຕນີ້ແຫຼະ. ອໍ ເພິ່ນຊື້ເຂົ້າມາ. ເພິ່ນຊື້ມາສອງຊອກ ຖ່ານສ້າງອັນນີ້ ກັບເຕົາອັນນີ້ນີ້. ແຕ່ກ່ອນກໍດັງໄມ້ຟືນເນາະ. ດັງຟືນນີ້ແຫຼະ. ຄວັນຕົວຫົວຕົວຫາງ. ໂດຍ. ເຈົ້າກິນເຂົ້າກິນນ້ຳແລ້ວບໍ່? ກິນແລ້ວແມ່ຕູ້ເອີຍ ກິນແລ້ວ. ນີ້ພວກທີມງານເພິ່ນແຕ່ຄາວຕະກີ້ເພິ່ນບໍ່ຈື່ເພິ່ນ. ເຂົາບໍ່ແຊນນີ້ບໍ່? ໂດຍ 2 ປີແລ້ວເນາະ ແມ່ນຄວາມແມ່ຕູ້ແລ້ວ. 2 ປີແລ້ວ. ບໍ່ແຕ່ເກົ່າເພິ່ນພັດຜູ້ໃດກໍບໍ່ ອັນນັ້ນແບບນີ້ນະ ບໍ່ຂາວບໍ່ຫຍັງນະ ປານນັ້ນ. ບໍ່ຈື່ ເພິ່ນເວົ້າຢອກອັນນີ້ຜູ້ໃດກໍໄດ້. ໂດຍ ໂດຍ. ມາແຕ່ກັບພະອາຈານພຸ້ນ ຈື່ໄດ້. ເຮົາກໍຊິໄດ້ກັບແລ້ວແມ່ຕູ້ເອີຍ ບາດນີ້. ຊິໄດ້ກັບແລ້ວບໍ່? ໂດຍ ໂດຍ ຊິໄດ້ກັບແລ້ວ. ເວົ້າຂໍໂທດເດີບ່າວນີ້. ໂດຍ. ຢູ່ທີ່ໃດ ເຮືອນຊານບ້ານໃດ? ເຮົານີ້ບໍ່? ໂດຍ. ຢູ່ບ້ານໂຄກ. ໂດຍ ຢູ່ບ້ານດຽວກັນເບິດເລີຍນີ້. ແມ່ນບໍ່? ແມ່ນໆ. ບ້ານດຽວກັນເບິດແຫຼະ. ບ້ານໂຄກໃຫຍ່ບໍ່? ໂດຍ ໂຄກໃຫຍ່. ໂຄກໃຫຍ່ເນາະ. ໂດຍ. ເຂົ້າມາຖ່າຍຄລິບ. ໂດຍ ໂດຍ. ດຽວກັບເລີຍແມ່ຕູ້ເດີ ບັດນີ້ເດີ. ໂດຍ ຢູ່ດີມີແຮງ. ໂດຍ. ຢູ່ດີມີແຮງ ເຈົ້າກໍໄດ້ໃຫ້ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ຊິໄດ້ກັບກ່ອນ ບັດນີ້ພີ່ນ້ອງເອີຍ ແວະວຽນເຂົ້າມາຖ່າຍ ຈັ່ງໃດກໍຈະໄດ້ລ່ຳລາພໍ່ແມ່ພີ່ນ້ອງໄປແລ້ວ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເນາະ.